ມາແລ້ວ ກະມາລຸຍກັນກ່ອນ. ເຮົາຕ້ອງກິນກ່ອນ ແລ້ວຈຶ່ງອອກກອງຖ່າຍເນາະ ແລ້ວຈະ Make the ground shake. ເຈົ້າ ຕອນນີ້ເຮົາກໍຢູ່ທີ່ສະຖານະການຕົວຈິງເນາະ ກໍຄືໃນໂຕະກອງຖ່າຍເລີຍເນາະ. ດຽວນີ້ເຮົາກໍຢູ່ກັບຜູ້ກຳກັບໜ້າໃໝ່ສາຍໂຫດ ແນະນຳຕົວແດ່ເນາະ. ສະບາຍດີ ເອົາໃນນີ້ໄດ້ຫວາ? ສະບາຍດີນາຍເດີ. ອັນນີ້ຈະເປັນ ເອງນະ ເອງນະ ຄົນນີ້ນະ ມາຖ່າຍສາກດຣາມາເນາະ ເພາະວ່າມີກັນແລ້ວໄຫ້ ບໍ່ໄຫ້ ບໍ່ໄຫ້ ດີໃຈ. ກໍຈະພະຍາຍາມໃຫ້ດີເນາະ. ໂອເຄ ສ່ວນຕໍ່ໄປເຮົາຈະຈຶ່ງມາບອກກັນ ບາຍບາຍ ໂອເຄ ໄວ້ເຈີກັນ ບາຍບາຍ. ດຽວນີ້ເຮົາຢູ່ທີ່ທາດຫຼວງເນາະ ຫຼືວ່າກົມມະລຽນ ອັນນັ້ນເຮົາກໍກຳລັງຈະຖ່າຍໜັງສັ້ນເຮົາຕໍ່. ທີມງານເຮົາກຳລັງຫາສະຖານທີ່ຖ່າຍ ວ່າຈະຖ່າຍຈັ່ງໃດໃຫ້ອອກມາງາມ. ເຊິ່ງອັນນີ້ກໍມີນາງແບບຕ່າງໆ ແລ້ວກໍມີຄາຖາເນາະ. ໂອເຄ ເປັນຈັ່ງໃດນັ້ນເຮົາຈະເຈີກັນ. ແລ້ວຕອນນີ້ເຮົາກຳລັງຈະຂ້າມທາງເນາະ ເຮົາຈະໃຫ້ເຫັນວິວຫຼາຍໆຢ່າງເນາະ. ກະເຂດນັ້ນຈະເປັນໄວລຸ້ນເຂົາເຈົ້າຖ່າຍຮູບຫຼາຍໆ ແລ້ວກະເປັນເຂດທີ່ໄດ້ວິວທີ່ສຸດ ເພາະວ່າມັນໄດ້ຖ່າຍຢູ່ເຄິ່ງກາງຖະໜົນຫັ້ນນະ ແລ້ວມັນແຈ່ມດີນະຮະ. ຄັນເປັນໄປໄດ້ນະ ເຮົາອາດຈະຂຶ້ນໄປຢູ່ເທິງ ກໍຈະເປັນການດີຫັ້ນນະເນາະ. ຄັນເປັນໄປໄດ້ ເຮົາຈະລອງຂຶ້ນໄປ. ໂອເຄ ເຮົາຢູ່ທີ່ສະຖານທີ່ສຸດຮອດຂອງໄວລຸ້ນລາວເນາະ ຖະໜົນສາຍທາງເສັ້ນໃໝ່ ກໍຄືຕັ້ງແຕ່ເອເຕັກຫາຝາງນ້ຳ. ຖະໜົນເສັ້ນທາງນີ້ນີ້ຄົນໂຄດຫຼາຍເລີຍ ເປັນເດັກໄວລຸ້ນເນາະ ທີ່ເຂົາເຈົ້າແຫ່ກັນມາຖ່າຍຮູບ ແລ້ວກໍພຣີເວດດິ້ງຕ່າງໆນີ້ ຄືເຮົາຈະໄດ້ວິວນຳກັນ ຄ້າຍໆຄືເມືອງຈີນເລີຍ ອາດຈະເປັນໄຊນາທາວກໍໄດ້ ແຕ່ວ່າແບບວິວງາມ ແລ້ວກໍຖ່າຍຍ້ອນແສງຕາເວັນຕົກດິນ ຊິແບບວິວງາມອີ່ຫຼີ. ສະບາຍດີ ຮັລໂຫຼ ເຈົ້າ ສະບາຍດີ. ເຮົາຢູ່ໃສ ເຮົາຢູ່ໃສ? ດຽວນີ້ຢູ່ບຶງຂະຫຍອງ ບໍ່ແມ່ນ ບຶງທາດຫຼວງນະເຈົ້າ. ບຶງທາດຫຼວງເນາະ ເປັນຫຍັງເຮົາມານີ້? ມາເຊລຟີ ບໍ່ແມ່ນ ມາຖ່າຍຮູບ. ໂອເຄ ແມ່ນແລ້ວ. ຢູ່ນີ້ນີ້ມັນມີຄວາມພິເສດຈັ່ງໃດ? ເປັນຫຍັງໄວລຸ້ນລາວຄືວ່າມານີ້ຫຼາຍແທ້? ກໍບໍ່ຮູ້ຄືກັນ ທາງໃໝ່ນີ້ບໍ່ເຮີ້ຍ. ທາງໃໝ່ເນາະ. ທາງໃໝ່ບໍ່ມີຂຸມບໍ່ມີຫຍັງຊີ້ນະ. ບໍ່ມີຂຸມ ບໍ່ມີຂຸມບໍ່ມີຕຸ່ມ. ຄືເຮົາຈະ ບໍ່ມີຂຸມບໍ່ມີຕຸ່ມ. ເຮົາຈະເລືອກທາງນີ້ເນາະ. ເອີ ຕ້ອງເຫັນທ່າຂ້ອຍດູຍາກນະ. ມີແຜນຊິຖ່າຍຮູບຈັ່ງໃດແດ່? ອໍ ແຜນວ່າບໍ່ມີ ເພາະວ່າຖ່າຍແບບໃດກໍງາມ. ຖ່າຍແບບໃດກໍງາມ. ແອັກທ່າໃດກໍງາມ. ໝັ້ນໃຈປານນັ້ນເນາະ. ໂອເຄ ແລ້ວເຮົາມາລອງນຳກັນເນາະ ກໍຄືທີ່ເຮົາຈະມາຖ່າຍຮູບນຳກັນ. ໂອເຄ ອັນນີ້ຈະເປັນໂມເດວຂອງເຮົາ. ແລ້ວເຈີກັນ ບາຍບາຍ. ຫຼັງຈາກເຮົາຖ່າຍຮູບເງົາ ຫຼືວ່າໜັງສັ້ນ ເປັນເວລາໝົດມື້ ກໍຢູ່ໃນຂັ້ນຕອນຊິກັບຫັ້ນ ເຮົາກໍເລີຍຫາເວລາວ່າງມາທີ່ບຶງທາດຫຼວງ ກໍຄືຈະມາຖ່າຍຮູບຣີວິວໃຫ້ທີມງານເຮົາ. ນີ້ເຫັນບໍ່ ທາງຫຼັງເຮົານີ້ ທີມງານກຳລັງຖ່າຍຮູບຢູ່. ກໍຈະປະມານນີ້ ຄົນຫຼາຍ ຄົນຫຼາຍ. ບຶງທາດຫຼວງເປັນສະຖານທີ່ໃໝ່ ແລ້ວກະໄວໜຸ່ມໃນນະຄອນຫຼວງວຽງຈັນນີ້ໃຫ້ຄວາມສົນໃຈຫຼາຍ ກໍຄິດວ່າເປັນສິ່ງທີ່ໜ້າຍິນດີ ມີສະຖານທີ່ໃຫ້ຖ່າຍຮູບເນາະ ງາມໆ. ກໍເອົາເປັນວ່າເຈີກັນໃນໂອກາດຕໍ່ໄປ ເຊິ່ງໃນມື້ນີ້ see you next time ບາຍບາຍ.